າດຄະເນສະພາບອາກາດໃນໄລຍະວັນທີ 29 ເມສາ ຫາວັນທີ 1 ພຶດສະພາ 2025 ຄວາມກົດດັນຕ່ຳຂອງອາກາດຮ້ອນຈະມີກຳລັງອ່ອນຫາປານກາງ ປົກຄຸມຢູ່ທົ່ວທຸກພາກຂອງປະເທດລາວ, ສົມທົບກັບກະແສລົມຕາເວັນຕົກພັດປົກຄຸມ, ເຊິ່ງຈະເຮັດໃຫ້ອຸນຫະພູມອາກາດຈະຮ້ອນຫາຮ້ອນອ້າວຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ຈາກນັ້ນ, ວັນທີ 2 ຫາວັນທີ 4 ພຶດສະພາ 2025 ກະແສລົມຕາເວັນອອກສຽງໃຕ້ຈະພັດປົກຄຸມເປັນສ່ວນໃຫຍ່, ເຊິ່ງຈະເຮັດໃຫ້ອາກາດຮ້ອນໃນຕອນບ່າຍ ແລະ ຈະມີຝົນຕົກໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດໃນແຕ່ລະພາກ. ພາກເໜືອດ້ານຕາເວັນອອກ ໃນໄລຍະວັນທີ 29 ເມສາ ຫາວັນທີ 1 ພຶດສະພາ 2025 ອາກາດຮ້ອນ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ຕົກປານກາງຫາຕົກໜັກ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ຈາກນັ້ນ, ໃນທ້າຍອາທິດວັນທີ 2 ຫາວັນທີ 4 ພຶດສະພາ 2025 ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 17 ຫາ 22 ອົງສາ ແລະ ສູງສຸດ 30 ຫາ 33 ອົງສາ. ພາກເໜືອດ້ານຕາເວັນຕົກ ໃນໄລຍະວັນທີ 29 ເມສາ ຫາວັນທີ 1 ພຶດສະພາ 2025 ອາກາດຈະຮ້ອນຫາຮ້ອນອ້າວ, ພ້ອມຈະມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ ແລະ ຕົກໜັກ, ພ້ອມຈະມີໝາກເຫັບຕົກ ແລະ ລົມພັດແຮງຢູ່ບາງທ້ອງຖິ່ນ. ຈາກນັ້ນ, ວັນທີ 2 ຫາວັນທີ 4 ພຶດສະພາ 2025 ອາກາດຈະສືບຕໍ່ຮ້ອນຫາຮ້ອນອ້າວ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 21 ຫາ 24 ອົງສາ ແລະ ສູງສຸດ 35 ຫາ 39 ອົງສາ. ນະຄອນຫຼວງວຽງຈັນ ໃນໄລຍະວັນທີ 29 ເມສາ ຫາວັນທີ 4 ພຶດສະພາ 2025 ອາກາດຈະຮ້ອນຫາຮ້ອນອ້າວ, ພ້ອມມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 22 ຫາ 26 ອົງສາ ແລະ ສູງສຸດ 35 ຫາ 38 ອົງສາ. ພາກກາງ ໃນໄລຍະວັນທີ 29 ເມສາ ຫາວັນທີ 1 ພຶດສະພາ 2025 ອາກາດຈະຮ້ອນຫາຮ້ອນອ້າວ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ແລະ ທ້າຍອາທິດວັນທີ 2 ຫາວັນທີ 4 ພຶດສະພາ 2025 ຈະມີຝົນຕົກຫຼຸດລົງ, ອຸນຫະພູມຕ່ຳສຸດ 24 ຫາ 27 ອົງສາ ແລະ ສູງສຸດ 36 ຫາ 40 ອົງສາ. ສຳລັບແຂວງໄຊສົມບູນ ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມຕ່ຳສຸດ 19 ຫາ 22 ອົງສາ ແລະ ສູງສຸດ 32 ຫາ 34 ອົງສາ. ພາກໃຕ້ ໃນໄລຍະວັນທີ 29 ເມສາ ຫາວັນທີ 4 ພຶດສະພາ 2025 ອາກາດຈະຮ້ອນຫາຮ້ອນອ້າວ, ພ້ອມຈະມີໝອກແຫ້ງປົກຫຸ້ມຢູ່ທົ່ວໄປ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມຕ່ຳສຸດ 26 ຫາ 28 ອົງສາ ແລະ ສູງສຸດ 37 ຫາ 40 ອົງສາ. ສຳລັບເຂດພູພຽງບໍລະເວນ ໃນວັນທີ 29 ເມສາ ຫາວັນທີ 4 ພຶດສະພາ 2025 ອາກາດຈະເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງ, ພ້ອມມີລົມພັດແຮງເປັນບາງໂອກາດ, ອຸນຫະພູມຕ່ຳສຸດ 19 ຫາ 21 ອົງສາ ແລະ ສູງສຸດ 29 ຫາ 32 ອົງສາ.